ໂຄງການບ້ານປະຊານິຍົມທີ່ຕັ້ງຢູ່ບ້ານໂພນສະຫວາດໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ພາຍໃຕ້ການພັດທະນາຂອງບໍລິສັດ KS ຄັນທະລີໄຊ ພັດທະນາອະສັງຫາລິມະຊັບຈຳກັດຜູ້ດຽວ, ພ້ອມໃຫ້ຜູ້ຊົມໄດ້ເຂົ້າໄປສອບຖາມຂໍ້ມູນ ແລະ ເບິ່ງໂຄງການຕົວຈິງໄດ້ແລ້ວ. ປັດຈຸບັນ, ຄວາມຕ້ອງການທີ່ຢູ່ອາໄສທີ່ມີຄຸນນະພາບໃນນະຄອນຫຼວງວຽງຈັນ ມີການຂະຫຍາຍໂຕຢ່າງຕໍ່ເນື່ອງ. ລ່າສຸດມີການເປີດໂຕໂຄງການບ້ານປະຊານິຍົມຢ່າງເປັນທາງການ ຢູ່ບ້ານໂພນສະຫວາດໃຕ້ ເມືອງສີໂຄດຕະບອງ ເພື່ອສ້າງມາດຕະຖານໃໝ່ໃຫ້ກັບໂຄງການພັດທະນາອະສັງຫາລິມະຊັບ ທີ່ເນັ້ນຄວາມສະຫງ່າງາມ ແລະ ຄວາມເປັນສ່ວນໂຕ, ກໍຄືໂຄງລ່າງພື້ນຖານທີ່ມີຄວາມຄົບຖ້ວນ, ເໝາະສົມສຳລັບເປັນສະຖານທີ່ພັກອາໄສ ແລະ ຊັບສິນໃນການລົງທຶນໄລຍະຍາວ. ຈຸດເດັ່ນຂອງໂຄງການນີ້ເນາະ ກໍຄືຫຼັກໆເລີຍແມ່ນສະຖານທີ່ຕັ້ງ, ເພາະວ່າສະຖານທີ່ຕັ້ງຂອງດິນໃນໂຄງການຂອງພວກເຮົາແມ່ນຈະຢູ່ໃນໃຈກາງເມືອງ ແລ້ວເປັນເຂດຊຸມຊົນທີ່ເຂົາເອີ້ນວ່າເປັນເຂດເສດຖະກິດກໍວ່າໄດ້. ຂ້າພະເຈົ້າເຊື່ອວ່າດິນຕອນນີ້ຈະຕອບໂຈດ ບໍ່ວ່າຈະເປັນຄົນທີ່ວ່າຢູ່ໃນພາຍໃນປະເທດ ຫຼື ຕ່າງປະເທດ ຫຼື ຊາວຕ່າງຊາດທີ່ວ່າມາຈັບຈອງຊື້ດິນຂອງເຮົາ. ໂຕນີ້ເຮົາເວົ້າໃນເລື່ອງຂອງການກໍ່ສ້າງ, ເຮົາກໍຈະມີບໍລິສັດທີ່ວ່າມີຄວາມໜ້າເຊື່ອຖື, ມີປະສົບການເນາະ ໃນການອອກແບບ, ບໍ່ວ່າຈະເປັນໄລຟ໌ສະໄຕລ໌ຂອງແບບບ້ານ ຫຼື ການຕົບແຕ່ງພາຍໃນ. ໂຕນີ້ກໍຈະເປັນຈຸດເດັ່ນທີ່ວ່າສຳຄັນຂອງໂຄງການເຮົາເລີຍ. ພາຍຫຼັງໄດ້ຮັບການອະນຸມັດໃນການພັດທະນາໂຄງການຈາກພາກສ່ວນທີ່ກ່ຽວຂ້ອງ, ບໍລິສັດ KS ຄັນທະລີໄຊ ພັດທະນາອະສັງຫາລິມະຊັບຈຳກັດຜູ້ດຽວ ໄດ້ເລີ່ມລົງມືບຸກເບີກພື້ນທີ່ຈຳນວນ 28 ຕອນ, ມີເນື້ອທີ່ສະເລ່ຍຕັ້ງແຕ່ 350 ຕາແມັດ ໄປຈົນເຖິງ 700 ກວ່າຕາແມັດ ແລະ ມີການກໍ່ສ້າງໂຄງລ່າງພື້ນຖານຕັ້ງແຕ່ຕົ້ນປີ 2025 ມາຮອດປັດຈຸບັນ ໄດ້ສຳເລັດການປູທາງເບຕົງເສີມເຫຼັກ, ຮ່ອງລະບາຍນ້ຳ, ລະບົບນ້ຳປະປາ ແລະ ໄຟຟ້າຄົບຊຸດ. ຈາກຜົນສຳເລັດດັ່ງກ່າວ, ໄດ້ມີລູກຄ້າເຂົ້າໄປຈັບຈອງພື້ນທີ່ ແລະ ໄດ້ລົງມືກໍ່ສ້າງເຮືອນແລ້ວຫ້າຫຼັງ. ຄືຄວາມໂດດເດັ່ນຂອງໂຄງການຂອງເຮົາກໍຄື ໜຶ່ງ ເວົ້າໃນເລື່ອງຂອງຖະໜົນຫົນທາງ, ຄວາມສະອາດຮຽບຮ້ອຍຂອງເຮົາ, ມີໄຟໂຊລາເຊວ, ມີລະບົບການຈັດການ ບໍ່ວ່າຈະເປັນຮ່ອງນ້ຳ ແລ້ວກະມາດຕະຖານໃນການເຮັດຖະໜົນຫົນທາງ. ສຳລັບລູກຄ້າທີ່ມາຈັບຈອງກັບເຮົາໃນຊ່ວງໄລຍະນີ້ ແມ່ນເຮົາຈະມີໂປແຖມຄຳໃຫ້ 2 ບາດເນາະ, ພ້ອມກັບສ່ວນຫຼຸດອີກ 3% ແລະ ຍັງບໍ່ພໍ, ເຮົາຍັງມີແຖມຈັດສວນໃຫ້ຟຣີ ຫຼື ລູກຄ້າຈະບໍ່ເອົາຈັດສວນ, ເຮົາກໍຈະມີແຖມກອງເຕີນ້ຳໃຫ້ຟຣີ. ແຕ່ທີ່ສຳຄັນເລີຍທີ່ລູກຄ້າໄດ້ຟຣີທີ່ເປັນໂປຕະຫຼອດຊີວິດກໍຄື ໜຶ່ງ ເຮົາຈະມີການຕິດກ້ອງວົງຈອນປິດທົ່ວໂຄງການ. ທ່ານຈະໄດ້ແອັບພລິເຄຊັນເພື່ອວ່າສອດສ່ອງດູແລ ເບິ່ງຄວາມປອດໄພ, ຄວາມເປັນລະບົບລະບຽບຂອງໂຄງການເຮົາ. ທ່ານນາງ ຄອນສະຫວັນ ຂັນທະລີໄຊ ໃຫ້ຮູ້ຕື່ມວ່າ ຈາກປະສົບການພັດທະນາໂຄງການອະສັງຫາລິມະຊັບຕະຫຼອດໄລຍະ 10 ກວ່າປີ, ໂຄງການບ້ານປະຊານິຍົມ ຖືເປັນຈຸດໜຶ່ງທີ່ມີທ່າແຮງ ເມື່ອຕັ້ງຢູ່ເຂດທີ່ມີການຂະຫຍາຍຕົວສູງ, ເໝາະສົມທັງເປັນທີ່ຢູ່ອາໄສ ແລະ ການລົງທຶນໃນໄລຍະຍາວ. ສຳລັບຜູ້ທີ່ກຳລັງຊອກຫາບ້ານທີ່ສະທ້ອນເຖິງລະດັບຄວາມສຳເລັດ ແລະ ຕອບໂຈດການໃຊ້ຊີວິດທີ່ທັນສະໄໝ, ຖືເປັນອີກທາງເລືອກໜຶ່ງທີ່ບໍ່ຄວນພາດ, ພ້ອມກັບຂໍ້ສະເໜີສຸດພິເສດໃນຊ່ວງເປີດໂຕນີ້ເທົ່ານັ້ນ.